ໂອເຄ ຕອນນີ້ພາສາວໆມາກິນເຂົ້າຢູ່ທີ່ຮ້ານອາຫານສາມສາວຮອດພອດ ຍົກມື ຍົກມື ເຢ້ ສາວຄົນເຮົາມື້ນີ້ມາຊິມອາຫານຢູ່ທີ່ນີ້ ເພິ່ນໄດ້ໃຫ້ກຽດສາວໆເນາະ ມາຊິມອາຫານ ແລ້ວກໍມາກິນອາຫານແຊບໆ ເປັນສະໄຕຮອດພອດນັ້ນເອງ ເປັນບຸບເຟຮອດພອດເນາະ ຢູ່ທີ່ໃຈກາງເມືອງນະຄອນຫຼວງວຽງຈັນຂອງພວກເຮົາ. ໃຜທີ່ຊົມຢູ່ຕອນນີ້ ກົດໄລກົດແຊໃຫ້ສາວໆໄດ້ເລີຍ. ມາແລ້ວສີ່ຄົນ ຕອນນີ້ຖ່າຍຮູບກ່ອນເດີ ຂໍຖ່າຍຮູບເກັບເປັນທີ່ລະນຶກ. ໜຶ່ງ ສອງ ສາມ. ໃຜເຄີຍມາກິນຢູ່ຮ້ານສາມສາວຮອດພອດເນາະ? ໂອເຄ ໂອ້ ງາມຫຼາຍ. ໄອ້ຕາເບິ່ງແອນນີ້ແດ່ ເດ ແອນນີ້ເດ ຍົກຢູ່ຫັ້ນເດ. ໂອເຄ ມາແລ້ວ 12 ຄົນ ຕອນນີ້ແຊຊ່ວຍສາວໆເດີ ໃຫ້ກຳລັງໃຈສາວໆ. ດຽວໃຫ້ເພິ່ນຖ່າຍ ບໍ່ຖ່າຍຫວາ ເສັງບໍ່ຖ່າຍ. ໂອເຄ ເຊີນ ໃຫ້ຜູ້ຈັດການເຊີນ ເຊີນເລີຍ. ເພິ່ນບໍ່ໄດ້ນຸ່ງເຄື່ອງ. ໂອເຄ ສາວໆ ເຊເຮໂລແດ່. ສະບາຍດີ ສະບາຍດີ. ເຢ້ ມີຄົນຖາມຫາເນາະ ເບິ່ງປຸລັດດານຳ ຢູ່ໃສ? ປຸລັດດາຢູ່ໃສ? ສາວໆ ຢ່າຟ້າວແຕກແຖວເດີ. ປຸລັດດາຢູ່ພຸ້ນ. ນ້ອງຂະຫຍັບມາຂ້າງໜ້າແດ່. ໂອເຄ 11 ຄົນແລ້ວ ຕອນນີ້ແຊເລີຍ. ຂໍໃຫ້ນ້ອງເຊີນຊວນບອກທີ່ຕັ້ງສາມສາວ. ສາມສາວຮອດພອດຢູ່ໃສຈະ? ຕັ້ງຢູ່ແຖວ 450 ປີເຈົ້າ. ໃຈກາງເມືອງເລີຍເນາະ ຢູ່ໃກ້ຮ້ານໂກດັງ. ຢູ່ນີ້ມີອາຫານຫຍັງກິນແດ່? ສະເພາະຈຸ່ມເລີຍ. ສະເພາະຈຸ່ມເລີຍ ເປັນຮອດພອດລົດເດັດເລີຍເນາະ ຢູ່ນີ້ໃຈກາງເມືອງ ແຂກກໍເຕັມເລີຍມື້ນີ້ເນາະ ສະຫວັນນະເຂດ. ເອີຍ ຕິວຢູ່ໃສ? ເຢ້ ຕອນນີ້ສາວໆ ຫິວເຂົ້າກັນຍັງ? ກິນນີ້ໂລໂກ້ຫາຍ ແຕ່ຂໍຖ່າຍຮູບກ່ອນເດີ. ໂອເຄ ມື້ນີ້ທີມງານເຮົາເຕັມທີ່ເນາະ ຊຸບເປີໂມເດວເຮົາກໍໄດ້ນີ້. ປໍຕະການ ດຽວຊົມບັນຍາກາດຮ້ານກ່ອນໜ້ອຍໜຶ່ງເນາະທຸກຄົນ. ດຽວຈັກໜ່ອຍເຮົາກັບໄປຫາສາວໆກັນຕື່ມ. ແນ່ ບັນຍາກາດອົບອຸ່ນດີ ອົບອວນໄປດ້ວຍຄວາມສຸກ. ບໍລິຄຳໄຊຫວາ ບໍລິຄຳໄຊຕິ. ສະບາຍດີສາວໆ ງາມໆ ວ່າຊັ້ນ. ໂອເຄ ດຽວຈັກໜ່ອຍເຮົາຊິຊວນສາວໆກິນເຂົ້າ ຊວນລົມ. ໄຊສົມບູນ ຖາມຫາບໍລິຄຳໄຊ ຖາມຫາໄຊສົມບູນມາແລ້ວ. ຂໍເບິ່ງໜ້າ M9 ຂໍດູໜ້າໜ່ອຍ. M9 ນີ້ເດ M9 ນະ ນີ້ເດ. ຫົວພັນ ຫິວອ້າຍຕ້າ ບໍ່ຕ້ອງຫິວອ້າຍ. ຫົວພັນ ຫົວພັນຢູ່ໃສ? ມາລະ. ຫົວພັນກັບທາງອັນນ່າ ຜົ້ງສາລີສູ້ໆເດີ. ມາລະ. ເອົາ ກົດແຊຫຼືຍັງ? ຄັນຍັງເບິ່ງລ້າໆບໍ່ໄດ້ເນາະ ຕ້ອງກົດແຊສາວໆ. ໂອເຄ ນີ້ຄືເຂົາເອີ້ນຫຍັງ ກະຕິກາຂອງສາວງາມນະ ຕ້ອງໜຶ່ງ ສອງ ສາມ ແລ້ວກໍຍົກ. ໂອເຄ ສາວໆຢູ່ໃສຕອນນີ້? ສາວໆຢູ່ໃສ? ຫິວກັນຍັງ? ຫິວກັນຍັງ? ເຮັດຫຍັງມາກ່ອນມານີ້? ຕອນນີ້ພ້ອມລຸຍອາຫານເນາະ. ໃສ່ວ່ານາງງາມຕ້ອງກິນໜ້ອຍ. ແຕ່ຢູ່ນີ້ເປັນອາຫານຮ້ອນ ເປັນຈິ້ນຈຸ່ມກິນໄດ້ ເພາະວ່າເປັນບໍ່ໄດ້ບໍ່ຕຸ້ຍ. ນີ້ຄືຂໍ້ອ້າງຂອງສາວເຊກອງເນາະ ເພິ່ນຫິວ. ເຊິ່ງສາວໆແຕ່ລະຄົນຫິວເຂົ້າແມ່ນບໍ່? ຫິວແລ້ວ. ໂອເຄ ຖ້າຫິວກະລຸຍເລີຍ. ເຢ້ ດຽວເຮົາຈະນຳກ້ອງໄປເລື້ອຍໆ. ດຽວອ້າຍຊິໄປສຳພາດແຕ່ລະຄົນເນາະ. ຕ້ອງກັດກ່ອນ. MT04 ຢູ່ໃສເນາະ? ມີທັກມາແລ້ວ ຢາກເຫັນສາວບໍ່ແກ້ວ. ສາວບໍ່ແກ້ວກໍຢູ່ນີ້ແຫຼະ. ນີ້ເດ້ ພໍດີເລີຍ ໂຊກດີ. ອັດຕະປື ອັດຕະປື ຈຳປາສັກເນຍ ຈຳປາສັກ ຄຳມ່ວນ ເອີຍເປ້ ເອີຍເປ້ງາມຫຼາຍ. ຜົ້ງສາລີເດ. ອັນນີ້ຜົ້ງຫຍັງອັນນີ້? ຜົ້ງລົງ. ເປັນອາຈານສອນເນາະ ເປັນອາຈານສອນ. ມື້ນີ້ກໍມາເທຣນນ້ອງໆເລື່ອງກ່ຽວກັບແພັດເທີນລາຍເດີນເນາະ. ສາວເຊກອງເດ. ໂອ້ຍ ສາວເຊກອງຢູ່ພຸ້ນເດີ. ໂອເຄ 100 ຄົນແລ້ວເດີ ເບິ່ງຢູ່ຕອນນີ້ ຈຳປາສັກເຫັນແລ້ວ. ມື້ນີ້ສາວງາມຈາກ Miss Tourism Queen ນະ ຂອງລາວ ທູດທ່ອງທ່ຽວສະຫວັນນະເຂດນີ້ ໂຕນີ້ກຸ່ມນີ້ເນາະ. ບໍ່ໄດ້ແມ່ນກຸ່ມເກົ່າຕິ? ຍ້າຍກັນຢູ່ລະຕິ? ຍ້າຍ. ຕ້ອງປ່ຽນກັນຢູ່ເດີ. ຮູ້ຈັກເລີຍເນາະ. ມາ ຜົ້ງສາລີ. ຜົ້ງສາລີເດີ MT04. ມາກິນຫຍັງມື້ນີ້? ມື້ນີ້ເຮົາມາກິນຈຸ່ມເນາະ ຢູ່ອັນສາມສາວຮອດພອດ ຢູ່ແຖວ. ຊ້ອມເປັນຈັ່ງໃດຄວາມຮູ້ສຶກ? ໂອ້ ມື້ນີ້ແບບໜັກຫຼາຍ ແຕ່ກໍດີໃຈເດ້ທີ່ວ່າເຮົາໄດ້ຊ້ອມໜັກ ແລ້ວກໍໄດ້ມິດຕະພາບໃໝ່ໆກັບໝູ່ເພື່ອນ. ຈື່ຄິວບໍ່? ກໍຈື່ຢູ່ ບໍ່ຈື່ກໍຈົດເອົາ. ບໍ່ຈື່ກໍຈົດເອົາ. ໂອເຄ ມາ ແຂວງວຽງຈັນເຮົາ. ສະບາຍດີ. ບອກໃຫ້ທຸກຄົນແຊແດ່ ແຊໄລຟ໌ ກົດໄລ ກົດແຊ ແລ້ວກໍແຊໄລຟ໌ ແຊຕ່າງໆໃນເພຈແດ່ເດີ ເພາະວ່າໃຜໆທີ່ເຊຍແຂວງໃດກໍແຊ ເພາະວ່າມີຄົນນັ້ນເພື່ອຈະໄດ້ເປັນ Miss Popular Vote ແລ້ວກໍຈະໄດ້ເຂົ້າຮອບ 12 ຄົນໂດຍອັດຕະໂນມັດ. ແລ້ວເປັນຈັ່ງໃດ ແລ້ວເປັນຈັ່ງໃດນີ້ ຕອນນີ້ໄປຊ້ອມມາເປັນຈັ່ງໃດແດ່ ຈື່ແພັດເທີນບໍ່? ກໍ ຈື່ຢູ່ບໍ່ຈື່ກໍຈົດເອົາຫຼັບຕາເວົ້າເນາະ ແລ້ວກໍມີຫຼາຍແພດເທີນແຮງ ແລ້ວກໍຕ້ອງໄດ້ຈົດ ຈັ່ງໃດກໍຕ້ອງໄດ້ຈົດ ໂດຍ ຕ້ອງໄດ້ຈົດເອົາ. ແມ່ນ ເພາະວ່າບໍ່ຈົດບໍ່ຈື່. ອຸປະສັກຂອງການສອບມື້ນີ້ແມ່ນຫຍັງສຳລັບນ້ອງ? ຄິດວ່າບໍ່ມີຫຍັງໃດ ເພາະວ່າຖ້າເຮົາຕັ້ງສະຕິດີໆໄດ້ ແລ້ວເຮົາກໍເຮັດໄດ້. ອໍ ໂອເຄ ທຸກຄົນທີ່ກຳລັງຄອມເມັນມານີ້ ແອດຕາຊິພະຍາຍາມທະຍອຍໄປໃຫ້ເບິ່ງເທື່ອລະຄົນໃຫ້ໄດ້ເດີ ໃຈເຢັນໆເນາະ. ໄຊສົມບູນຕາມຄຳຂໍ ໂອເຄ. MT06 ເດີ ໃຜແມ່ນສົມບູນ ຝາກກົດຕິດຕາມເພຈ ກົດໄລ ກົດແຊ. MT06 ເດີ ໃຜແມ່ນສົມບູນ. ມື້ນີ້ເຮົາຊ້ອມເນາະ ຊ້ອມໝົດມື້ເລີຍ ມື້ທີສອງແລ້ວ. ມື້ທີສອງແລ້ວ ໂອເຄ ໂອເຄ ເຊຍໄຊສົມບູນແດ່. ສົມບູນເດີ. ເມື່ອຍບໍ່ມື້ນີ້ຊ້ອມ? ກໍເມື່ອຍຢູ່. ມ່ວນຢູ່ບໍ່ລະ ມາຢູ່ລວມໝູ່ກັບສາວໆ? ມ່ວນ ທັງມ່ວນທັງເມື່ອຍ ທັງໄດ້ຄວາມຮູ້ຫຼາກຫຼາຍເລີຍ. ຄິດວ່າມາເວທີນີ້ນ້ອງປ່ຽນແປງຫຍັງໄດ້ແດ່? ເພາະວ່າທັງຕອນເລີ່ມຕົ້ນຈົນເຖິງປັດຈຸບັນ. ປ່ຽນແປງຫຼາຍໆເລີຍ ບໍ່ວ່າຈະເປັນແບບຫຸ່ນຮ່າງເນາະ ແລ້ວກະສີຜິວບໍ ແລ້ວກະຄວາມຮູ້ທີ່ແບບ ແຕ່ກ່ອນທີ່ແບບບໍ່ຮູ້ຫຍັງເລີຍ ແລ້ວກະມາຈົນຮອດມື້ນີ້ ພັດທະນາໄດ້ຫຼາຍຂຶ້ນ. ໂອເຄ ຫຼວງນ້ຳທາ ມີຄົນຖາມຫາແລ້ວ. MT20 ແຂວງຫຼວງນ້ຳທາເດີ. ເປັນຈັ່ງໃດຫຼວງນ້ຳທາ? ບໍ່ເຄີຍປະກວດນາງງາມຈັກເທື່ອ? ບໍ່ ບໍ່ເຄີຍ ເວທີນີ້ເວທີແລກເລີຍເນາະ. ດີໃຈແຮງທີ່ໄດ້ມາເວທີນີ້ ເພາະວ່າເວທີນີ້ກໍເປັນເວທີທີ່ຊົງກຽດ ແລ້ວກໍອີກຢ່າງໜຶ່ງກໍໄດ້ເຮັດໃຫ້ອ້ອຍມີປະສົບການຫຼາຍຂຶ້ນ ຈາກການທີ່ວ່າບໍ່ເຄີຍມີປະສົບການທາງດ້ານການເດີນແບບເນາະ ແລ້ວກໍອີກຢ່າງໜຶ່ງກໍການປາກເວົ້າ ທີ່ເຂົ້າມາວົງການນີ້ກໍເຮັດໃຫ້ ເວທີນີ້ກໍເຮັດໃຫ້ເປັນຄົນທີ່ເວົ້າເກັ່ງຂຶ້ນ. ເວົ້າເກັ່ງຂຶ້ນບໍ່? ຍ່າງເດ ເປັນຈັ່ງໃດ? ຍ່າງດີຂຶ້ນແລ້ວບໍ່? ຍ່າງດີຂຶ້ນ. ມີຄົນທ້ວງວ່າຍ່າງຄືແມ່ຄ້າ ດີຂຶ້ນແລ້ວຫວາ? ດີຂຶ້ນແລ້ວ ໂດຍມີການພັດທະນາການຂຶ້ນຫຼາຍ. ໂອເຄ ພັດທະນາການຂຶ້ນຫຼາຍ. ຢ່າລືມກົດໄລກົດແຊເນາະ. ສາວໆ say hi. ໂອເຄ ດຽວໄປຫາສາວໆຕັກອາຫານກ່ອນ. ໄປ ສາວໆໄປຕັກອາຫານ ຫິວເຂົ້າແລ້ວ. ຕາມມາບັດນີ້. ອັນນີ້ແມ່ນໃຜ? ອັນນີ້ແມ່ນໃຜ? ແມ່ນໃຜເນາະ? ຈຳປາສັກ. ເຂົາເຈົ້າຢາກຍິນສຽງຈຳປາສັກຕອນນີ້ນະ. ໂດຍ ສະບາຍດີ ແຂວງຈຳປາສັກເດີ MT02 ເນາະ. ຢ່າລືມມາເຊຍກັນເດີໃນວັນທີ 23 ທີ່ໄອເຕັກເນາະ. ແມ່ນແລ້ວ. ໂດຍ. ໂອເຄ ຕໍ່ເລີຍ. ໄປໃສຕໍ່? ນີ້ ຕອນນີ້ສາລະວັນກຳລັງຕັກອາຫານຢູ່. ເອົາຫຍັງແດ່ມື້ນີ້ເມນູ? ເອົາແຈ່ວ. ເອົາແຈ່ວ. ໂອເຄ ກຳລັງຊອກແຈ່ວ. ຢ່າກິນເຜັດເລີຍເດີສາວໆເດີ. ບໍລິຄຳໄຊ ມີຄົນຖາມຫາ ເປັນຈັ່ງໃດ? ໃຜຖາມຫາອີກ? ອັນນີ້ ແນ່ ກິນຫຍັງມື້ນີ້? ຮັກສາສຸຂະພາບແນວໃດໃນການກິນ? ເລືອກຫຍັງກິນຫຍັງແດ່? ກິນຜັກເດີ ກິນຜັກຫຼາຍໆ. ແມ່ນບໍ່? ດຽວສະເບິ່ງອັນຕັກກ່ອນ ມີແຕ່ແຈ່ວເລີຍບັດ. ແລ້ວກໍກິນນ້ຳຫຼາຍໆເດີ ກິນນ້ຳຫຼາຍໆ. ແມ່ນບໍ່? ຟ້ອນກະເກັ່ງ ເດີນກະງາມ. ເປັນຈັ່ງໃດມື້ນີ້? ມື້ນີ້ວ່າທັງມ່ວນ ທັງເມື່ອຍ ແລ້ວກໍດີ. ໂອເຄ ຫວັງເຖິງມົງກຸດຫຼາຍປານໃດ? ກະເຖິງ ທຸກຄົນມັນຕ້ອງມີຫວັງເນາະ ແຕ່ວ່າບໍ່ໄດ້ກໍຊິບໍ່ເປັນຫຍັງ. ບໍ່ເປັນຫຍັງເນາະ ສູ້ໆເຕັມທີ່. ຫ້າມໄຫ້ເດີ. ບໍ່ໄຫ້ ບໍ່ໄຫ້. ແອນນີ້ ຕອນນີ້ຫຼວງນ້ຳທາມານີ້ອີກແລ້ວ. ແອນນີ້ເປັນຈັ່ງໃດ? ມີຄົນຖາມຫາ. ກຳລັງເຮັດຫຍັງກິນນີ້? ດີໃຈ ຕອນນີ້ກຳລັງຕັກແຈ່ວ ຊິໄດ້ກິນເຂົ້າ. ກິນເຜັດບໍ່ປົກກະຕິ? ບໍ່ ບໍ່ ບໍ່ປານໃດ. ການຮັກສາຄວາມງາມແມ່ນນີ້ເຮັດຈັ່ງໃດ? ການກິນ ກະພັກຜ່ອນໃຫ້ພຽງພໍ. ຄຳຖາມຄຳຕອບນະ. ແລ້ວກະກິນອາຫານທີ່ມີປະໂຫຍດ. ກິນຫຍັງແດ່ລະມີປະໂຫຍດນີ້? ກະໝາກໄມ້ບໍ ດອກໄມ້ຜັກ. ໂອເຄ ວັນນີ້ຕໍ່ມາເລີຍນີ້ນະ ໂຢໂຢ ໂຢໂຢກິນຫຍັງ ໂຢໂຢ? ໂຢໂຢກຳລັງຕັກແຈ່ວ. ແຈ່ວເນາະ ມີຄົນຖາມເຖິງ. ຂອບໃຈ ຢ່າລືມເປັນກຳລັງໃຈ ຊ່ວຍໂຫວດຊ່ວຍເຊຍ ແລ້ວກະກົດໄລເພຈ ຕິດຕາມຢູ່ໄດ້ຕະຫຼອດເດີ. ອັນນີ້ພີ່ລ້ຽງຢາກໂຕສູງໜ້ອຍໜຶ່ງເນາະ ສູງກ່ອນໝູ່. ແມ່ນາງງາມຜູ້ນີ້. ອັນນີ້ກໍແມ່ນແມ່ນາງງາມ ອັນນີ້ປ້ານາງງາມ ນີ້ແມ່ນາງງາມເນາະ. ຕໍ່ເລີຍ ດຽວອ້າຍຕ້າພາໄປເຫັນແຕ່ລະຄົນ ແຕ່ລະຄົນ. ນີ້ນ້ອງແຕ້ວ ຕິວ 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 ສະຫວັນນະເຂດນະ. ບໍ່ແກ້ວກັບມາອີກລະ ເຂົ້າຊີນອີກແລ້ວ. ມາ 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 say hello ໄວ້ສອງສາວ. ເປັນຈັ່ງໃດ ກິນຫຍັງແດ່ນີ້? ກິນຫຍັງກັນແດ່? ກຳລັງຊິເອົາຜັກ ກຳລັງຊິເອົາຜັກ. ນະ ຢ່າກິນມັນຫຼາຍເດີ. ລົດໜ້ອຍໜຶ່ງເນາະ. ໂອເຄ ສາວໆມາລະບັດນີ້. ມາ ຄຳມ່ວນ ຄຳມ່ວນ. ສະບາຍດີ FC ຄຳມ່ວນມາພໍດີເລີຍນີ້ນະ ເຂົາເຈົ້າທ້ວງພໍດີ. ສະບາຍດີ ຢ່າລືມສົ່ງແຮງໃຈໃຫ້ເດີ ເປັນຄວາມວັນທີ 23 ແລ້ວ. ກິນຫຍັງ ກິນຫຍັງ? ມາເພີ່ມພະລັງກ່ອນ. ເອົາເຕົ້າຫູ້ກ່ອນເລີຍ ບຳລຸງ. ເອົາເຕົ້າຫູ້ກ່ອນເລີຍ ບໍ່ແມ່ນມັນຢູ່ຫັ້ນຢູ່ແລ້ວຫວາ? ບໍ່ ບຳລຸງແລ້ວກໍບໍ່ຕຸ້ຍພ້ອມ ຕ້ອງຮັກສາຫຸ່ນ. ຮັກສາຫຸ່ນເລີຍແມ່ນບໍ່? ໂອເຄ ເວທີນີ້ແຕ່ຢ່າເລີຍນະທຸກຄົນ ຫຸ່ນປັງ ປັງຫຼາຍນາງງາມທຸກຄົນ. ມາທຳອິດຮູ້ສຶກອັນໝັ້ນໃຈແລ້ວ ຕອນນີ້ເດ ຍັງໝັ້ນໃຈຢູ່ບໍ່? ຢ້ານແລ້ວຫວາ? ໝັ້ນໃຈຕົວເອງ ແຕ່ກໍແບບ ຍ່າງເກັ່ງທຸກຄົນເລີຍ ເດືອດທຸກຄົນ ແບບແຕ່ລະຄົນຊ້ອມ ພັດທະນາຂຶ້ນດີໝົດທຸກຄົນເລີຍແມ່ນບໍ່? ແມ່ນ ເຮົາໂຕໄວແລ້ວ ເຮົາຕ້ອງສູ້ໄດ້. ໂອເຄ ສູ້ໄດ້ ສູ້ໄດ້ຢູ່ແລ້ວ. ມີຄົນຖາມຫາຫຼວງພະບາງ ຫຼວງພະບາງຢູ່ໃສ? ໂອເຄ ຫຼວງພະບາງ say hello. ເອື້ອຍອ້ອຍຫຼວງນ້ຳທາງາມຂຶ້ນຫຼາຍ. ວ້າ ມີຄົນທ້ວງວ່າຫຼວງນ້ຳທາງາມຂຶ້ນຫຼາຍ. ໂອເຄ ເປັນຈັ່ງໃດແລ້ວ ຫຼວງພະບາງກິນຫຍັງມື້ນີ້? ມື້ນີ້ເນາະ ມາຮ້ານສາມສາວຮອດພອດ ຮອດພອດເນາະ ເປັນຈັ່ງໃດ? ກິນຜັກເນາະ ຜັກກັບໄຂ່ເພື່ອສຸຂະພາບ. ໂອເຄ ຫຼວງພະບາງມື້ນີ້ຊ້ອມເມື່ອຍບໍ່? ກໍເມື່ອຍ ເມື່ອຍແຕ່ກໍສູ້. ມາເວທີນີ້ເປັນຈັ່ງໃດແດ່? ໂອ້ຍ ຕື່ນເຕັ້ນ ແຕກຕ່າງຈາກເວທີອື່ນ. ແຕກຕ່າງຈັ່ງໃດ? ແບບວ່າກະເວທີອື່ນນັ້ນເນາະ ກໍຈະເປັນແບບ ຈັ່ງໃດກໍແລ້ວກໍແລ້ວໄປ ແຕ່ນີ້ບໍ່ໄດ້ ອ້າຍຕ້າເຂັ້ມຂຸ້ນແຮງ ເພື່ອຢາກໃຫ້ເຮົາໄດ້ມົງກຸດ. ແລ້ວຕ້ອງງາມ ແລ້ວຕ້ອງງາມພ້ອມເນາະ ຕ້ອງງາມ ຕ້ອງໄດ້ບົດຮຽນ ຕ້ອງໄດ້ບົດຮຽນ ມາເວນີ້ແລ້ວຕ້ອງໄດ້ບົດຮຽນ. ໂດຍ ຂອບໃຈຫຼວງພະບາງ. ມາ ນີ້ທາງໃດແດ່ ເຮົາຍັງບໍ່ໄດ້ເຈີຊຽງຂວາງ ອັນນີ້ຊຽງຂວາງບໍ່? ຊຽງຂວາງກຳລັງໝົກໝຸ່ນໃນການ ອັນ ຫາອາຫານ. ເອົາຫຍັງມາ ເອົາຫຍັງມານີ້? ເອົາຕັບກັບຊີ້ນເລີຍ. ໂອເຄ ຊຽງຂວາງຄົນຖາມຫາເມື່ອກີ້ນີ້. ສະບາຍດີ ຢ່າລືມໄປເຊຍແຊນດີ້ແດ່ເດີ ວັນທີ 23 ຢູ່ທີ່ໄອເຕັກຊັ້ນ 7 ເນາະ ສາມາດຕິດຕາມການຊື້ປີ້ຢູ່ເພຈ Miss Tourism Queen ລາວ ແລ້ວກະສາມາດໄປຊື້ຢູ່ໜ້າງານໄດ້. ແມ່ນແລ້ວ. ໂດຍ ເຄັດລັບຄວາມງາມເຮັດຈັ່ງໃດແຊນດີ້? ແຊນດີ້ມັກກິນອາຫານທີ່ມີປະໂຫຍດເນາະ ຢ່າງເຊັ່ນຜັກ ແລ້ວກະມັກກິນອາຫານໃຫ້ເປັນເວລາ. ໂອເຄ ໂອ້ຍ ຈັ່ງ ມາຢູ່ບ່ອນນີ້ ຜັກເອົາໄປແລ້ວ ຜັກເອົາໄປແລ້ວ. ບໍ່ແກ້ວເດ້ ຕັກຜັກແລ້ວແມ່ນບໍ່? ໂອເຄ ສຸຂະພາບເດີ ກິນຜັກໄດເອັດ. ໂອເຄ ຢາກຍິນສຽງອຸດົມໄຊ ຢາກຍິນສຽງເຊກອງນີ້ ແຕ່ລະຄົນຢາກຍິນສຽງເຊກອງ. ສະບາຍດີ ຕອນນີ້ເຮົາກຳລັງຊິກິນໝາກເຜັດກ່ອນ ເພາະວ່າອາຫານຮ້ານນີ້ເປັນອາຫານເພື່ອສຸຂະພາບເປັນສ່ວນຫຼາຍ ກິນແລ້ວຕຸ້ຍຍາກ ຕຸ້ຍຍາກ ຕຸ້ຍຍາກ. ໂອເຄ ໃຜແດ່ທີ່ຍັງບໍ່ທັນໄດ້ເຈີ ຜົ້ງສາລີ. ເອົາຫຍັງ ເອົາຫຍັງ ເອົານ້ຳ ແອມນ້ຳແອັບເປິ້ນ. ໂອເຄ ມາບັດນີ້ ມີຄົນຖາມຫາໄຊຍະບູລີຢູ່ໃສ? ຢູ່ນີ້. ຖາມຫາໄຊຍະບູລີ. ບາງຄົນຫິ້ວໜັກ ເບິ່ງ ດຽວຂໍຖ່າຍອັນຈຳປາສັກກ່ອນ ຫິ້ວໜັກເລີຍ ເຕັມແຂນ. ເພິ່ນບອກວ່າຟຣີແລ້ວຕ້ອງຈັດໃຫຍ່. ໄຊຍະບູລີເປັນຈັ່ງໃດ? ມີຄົນບອກວ່າໃຫ້ກຳລັງໃຈສູ້ໆເດີ. ໂດຍ ຂອບໃຈເດີທີ່ໃຫ້ກຳລັງໃຈ. ວັນທີ 23 ຢ່າລືມໄປເບິ່ງເດີ ໄປເຊຍຈຽບແດ່ ຢູ່ທີ່ໄອເຕັກຊັ້ນ 7 ເນາະ. ໂອເຄ ໄປເບິ່ງກັນເດີ. ວິທີຮັກສາສຸຂະພາບເປັນຈັ່ງໃດ? ວິທີຮັກສາສຸຂະພາບແມ່ນເຂົ້າຢິມເນາະ ຈຽບເປັນຄົນມັກເຂົ້າຢິມ ແລ້ວກະກິນຜັກຫຼາຍໆ. ໂອເຄ ແລ້ວກະກິນເຂົ້າແລງໜ້ອຍ ໆ. ມື້ນີ້ຫ້າມກິນຫຼາຍເດີ ມື້ນີ້ເຂົ້າແລງລະ. ໂອເຄ ເຮົາກໍລົວໄປເລື້ອຍໆ ກ້ອງເຮົາຕອນນີ້ຍັງເຫຼືອໃຜ? ຫົວພັນຍັງບໍ່ເຫັນເນາະ ດຽວຈະພາໄປຫົວພັນ. ຫົວພັນ ຫົວພັນ ນີ້ແມ່ນສາມສາວຮອດພອດຢູ່ນີ້ເອງ. ຜົ້ງສາລີສຸດເລີຍ. ນີ້ເດ້ ອຸດົມໄຊ ອຸດົມໄຊ ມີຄົນຖາມຫາອຸດົມໄຊເມື່ອກີ້ນີ້. ຖ່າຍສາມສາວເດີ. ໂດຍ ເປັນແນວໃດ? ແຊບຫຼາຍ ອາຫານໂຄດແຊບ. ແຊບແນ່ນອນແມ່ນບໍ່? ວຽງຈັນຍັງໄດ້ຄົນອຸດົມໄຊເຮົາ. ໂອເຄ ສາລະວັນມີຄົນຖາມຫາເດ້. ໂດຍ ສະບາຍດີ ສາລະວັນເດີ MT03. ກິນຫຍັງມື້ນີ້? ໂອ້ ບົດເດືອດ. ປຸລັດດາ ໂອເຄ ປຸລັດດາ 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 ເປັນຈັ່ງໃດ ຊ້ອມມື້ນີ້? ກະເມື່ອຍໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ສູ້ ສູ້ອະ ສູ້ສຸດໃຈ. ແລ້ວເປັນຈັ່ງ ຄິດວ່າການປະກວດໃນຄັ້ງນີ້ແຕກຕ່າງກັບທີ່ຜ່ານມາແນວໃດ? ເພາະວ່າເຄີຍປະກວດມາແລ້ວເທື່ອໜຶ່ງ. ດົນແລ້ວໄດ໋ເນາະ ປີໃດທີ່ປະກວດ? 2015 ມິສລາວ. ຜ່ານມາ 3 ປີ ມາປະກວດອີກຄັ້ງໜຶ່ງເປັນຈັ່ງໃດແດ່? ກະຮູ້ສຶກວ່າມັນຕ່າງຈາກເຄີຍປະກວດແຕ່ກ່ອນ. ຍາກບໍ່ ຍາກບໍ່ ແພັດເທີນຄັ້ງນີ້? ຍາກ ຍາກຫຼາຍ. ມັນບໍ່ໄດ້ເດີນແບບເກົ່າເນາະ ທຸກຢ່າງມັນຊິປ່ຽນໄປ. ປ່ຽນທຸກຢ່າງເລີຍ. ໄດ້ເຫັນປຸຕັ້ງໃຈຫຼາຍ ເປັນຈັ່ງໃດແດ່? ກະ ຢາກໄດ້ມົງ. ອັນນັ້ນກະເປົ້າໝາຍສຳຄັນອັນໜຶ່ງ. ອັນໜຶ່ງກະຢາກເຮັດເພື່ອ ຢາກພັດທະນາຕົວເອງແດ່ ຢາກເຮັດເພື່ອແພງຕົວເອງແດ່. ໂດຍ ໂອເຄ ດີ ດີ ດີ. ຫຼວງພະບາງເຮົາເດ້ ຫຼວງພະບາງເຮົາເດ້? ຕອນນີ້ກຳລັງຊິ ເຄີຍຜ່ານການປະກວດມາແລ້ວຄືກັນເນາະ. ໂດຍ ແມ່ນແລ້ວ ມິສລາວ 2015. ອໍ ປີດຽວກັນຫວາ? ແມ່ນແລ້ວ. ວ້າວ ສາວໆ ໄດ້ລາງວັນພິເສດມາແດ່ ນີ້ຮອງອັນດັບໜຶ່ງມິສລາວເນາະ ແລ້ວກະນີ້ນ້ອງໄດ້ນັ້ນ ລາງວັນສອງ ແລ້ວອີກລາງວັນພິເສດແມ່ນຫຍັງ? ບໍ່ໄດ້ລາງວັນພິເສດເນາະ. ຜູ້ໄດ້ລາງວັນພິເສດອີກ? ໂດຍ ຈະມີລາງວັນຂວັນໃຈຊ່າງພາບ ແລ້ວກະລາງວັນຂວັນໃຈມະຫາຊົນ. ໂອ້ ໂອເຄ ເຕັມເລີຍ ເຕັມເລີຍ ເໝົາເລີຍ ເໝົາລວມ. ໂອເຄ ກິນໃຫ້ແຊບໆ ສາວໆ. ມາທາງນີ້ ທາງນີ້ ກຸ່ມນີ້ເດ້ ກຸ່ມນີ້. ທຳທ່າເອົາຜັກລົງ ກິນແຕ່ຜັກ. ທຳທ່າເອົາຜັກລົງແມ່ນບໍ່?